ດ່ວນ, ເຂື່ອນໄຟຟ້າເຊລະນອງ 1 ຈະມີການປ່ອຍນ້ຳ, ໃຫ້ປະຊາຊົນເກົ້າເມືອງຂອງແຂວງສະຫວັນນະເຂດມີສະຕິເຝົ້າລະວັງ. ວັນທີ 12 ມິຖຸນາ 2025 ຫ້ອງວ່າການແຂວງສະຫວັນນະເຂດອອກແຈ້ງການເລື່ອງການປ່ອຍນ້ຳຜ່ານປະຕູນ້ຳລົ້ນເຂື່ອນໄຟຟ້າເຊລະນອງ 1 ລະດັບນ້ຳໜ້າອ່າງເກັບນ້ຳຂອງເຂື່ອນຢູ່ທີ່ EL 206 ແມັດ, ສູງກວ່າລະດັບໜ້ານ້ຳທະເລ. ປະລິມານນ້ຳໄຫຼເຂົ້າອ່າງແມ່ນ 3000 ແມັດກ້ອນຕໍ່ວິນາທີ. ຕາມການຄາດຄະເນ ຈະມີພາຍຸເຂົ້າມາ, ຄາດວ່າຈະມີປະລິມານນ້ຳໄຫຼເຂົ້າອ່າງປະມານ 5000 ແມັດກ້ອນຕໍ່ວິນາທີ. ເພື່ອຄວາມປອດໄພຂອງເຂື່ອນ, ສະນັ້ນ ເຂື່ອນໄຟຟ້າເຊລະນອງ 1 ຈະໄດ້ປ່ອຍລະບາຍນ້ຳຜ່ານປະຕູນ້ຳລົ້ນ, ໂດຍຈະເລີ່ມປ່ອຍແຕ່ວັນທີ 13 ມິຖຸນາ 2025 ເພື່ອບໍ່ໃຫ້ສົ່ງຜົນກະທົບຕໍ່ປະຊາຊົນທີ່ອາໄສຢູ່ຕອນລຸ່ມຂອງເຂື່ອນ ມີເກົ້າຕົວເມືອງຄື ເມືອງເຊໂປນ, ເມືອງນອງ, ເມືອງພິນ, ເມືອງພະລານໄຊ, ເມືອງອາດສະພັງທອງ, ເມືອງຊົນນະບູລີ, ເມືອງຈຳພອນ, ເມືອງສອງຄອນ ແລະ ເມືອງທ່າປາງທອງ. ສະນັ້ນ ຈຶ່ງໄດ້ແຈ້ງມາຍັງບັນດາທ່ານເຈົ້າເມືອງ ເພື່ອອອກແຈ້ງການໃຫ້ບ້ານ ແລະ ປະຊາຊົນທີ່ເຮັດທຸລະກິດ, ທຳການຜະລິດ ແລະ ກິດຈະກຳອື່ນໆ ແລະ ອາໄສຢູ່ຕາມແຄມແມ່ນ້ຳເຊຕອນລຸ່ມຂອງເຂື່ອນ, ເຊິ່ງມີຄວາມສ່ຽງອາດຈະເກີດນ້ຳຖ້ວມ, ໃຫ້ເອົາໃຈໃສ່ເກັບມ້ຽນຮັກສາ ແລະ ຄຸ້ມຄອງເຮືອ, ແພຊົນລະປະທານ, ເຮືອແພຮ້ານອາຫານ, ກະຊັງປາ, ສັດລ້ຽງ ແລະ ວັດຖຸສິ່ງຂອງ ແລະ ອື່ນໆ ໃຫ້ມີຄວາມປອດໄພ. ດັ່ງນັ້ນ ຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ຈັດຕັ້ງປະຕິບັດຕາມແຈ້ງການສະບັບນີ້ໃຫ້ໄດ້ຮັບຜົນດີ.